ສະບາຍດີທຸກຄົນ ສະບາຍດີຕອນແລງ. ຕອນນີ້ຫາກັນ ມັນບໍ່ເປັນຫຍັງດອກ ເພາະວ່າມັນຢູ່ອັນເທິງ ໄປແປງຮ້ານຢູ່ເດີ່ນຫັ້ນຫາກໍແລ້ວ. ມາເບິ່ງນີ້ນະ ອັນ ຕຸ້ຍກຳລັງສຽບປີ້ງເອັນ. ເຮັດແນວໃດດຽວນີ້ນະ? ຮະ? ມີແຕ່ຄົນເອີ້ນໄປເຊຍເບຍເຕັມ. ເຊຍເບຍ. ເປັນແນວໃດ? ໂອເຄຢູ່ຕິນະ? ເລີ່ມບໍ່ໂອເຄລະ ຂາຈົນລ່ອຍໄປແປງຮ້ານນັ້ນກໍໄດ້. ສ່ຳນັ້ນວ່າເບິດມື້ເລີຍ ເອົາໄປມາກັນເນາະ. ນ້ອງກຸກກິກກໍມາຊ່ວຍ ມາຊ່ວຍສຽບເອັນຕິ. ຕິກໄປ 20 ອັນແລ້ວໄປ. ມື້ນີ້ຄົນຂຶ້ນຢູ່ ອັນ ຖົງມື ຖົງມືອະ ມື້ ມີສ່ຳບໍ່? ເຈົ້າຂຶ້ນຢູ່ຫັ້ນ. ຖາມອີ່ແມ່ ອີ່ແມ່ມັກເຮັດແລ້ວວ່າມີ. ຂຶ້ນ ແຕ່ ຢູ່ໃສແມ່? ຍັງສີ່ ໂອ້ ຕາຖາມວ່າລົດຂ້ອຍຂຶ້ນຮອດບໍ່? ເອົາກໍ ໄປເອົາຖົງມືເນາະ. ກະຈອດເພີເວີຢູ່. ເຂົາຊິກວດແລ້ວ ເຂົາຖ້າເພິ່ນບຸກເປີດແລ້ວ ເຂົາຊິຍົກເລີກ. ວັນທີ 15 ເພາະວ່າມາຊ່ວຍກັນດູດກິນກຽງ. ບໍ່ ວັນທີ 15 ໂຕກໍເປີດ ຍົກກໍປິດຍາວເອີຍ. ເບິ່ງຕົວມ້າມັນຟັງ ໃຫ້ຟັງວ່າ ເອີ ມ້າຊິກະ ດຽວມື້ອື່ນຊິໄປປິດກ່ອນ ໄປນອນຄືນໜຶ່ງ. ເອີ ຄືວ່າເປັນສີນັ້ນວະ. ໃສ່ວ່າສາຍ ດຽວໄປສຽບເອັນ. ຕົວໄປເລື່ອງເອົາລຽວກັນໄປ. ໃສ່ດອກໄຟ ໃສ່ດອກໄຟ ແລ້ວກໍເອົາໂຕະຂຶ້ນໄປ ເອົາຖັງນ້ຳຂຶ້ນໄປ. ນ້ຳຕໍ່ເຕັມແລ້ວນ້ຳ ຕໍ່ໄອ້ຕົວເອົາກົ້ນຫ້ອຍເຂົ້າໄປ ຕໍ່ນ້ຳຂຶ້ນທາງລົດເລີຍ. ໄປເບິ່ງອັນ ເປີດນ້ຳໃສ່ ກົ້ນລົດເດີ ມັນກົ້ນຕະຕານ. ໂອ້ ກິນຢາງພາລານີ້ເນາະ. ດຽວເປີດນ້ຳໃສ່ນີ້ ເພາະວ່າຊິອັນໄດ້ເອົາຂົນນ້ຳຂຶ້ນໄປເດ້ ຂົນນ້ຳຂຶ້ນໄປເທິງ. ຮະ? ໄດ້ຢູ່ຫວາ? ເອີ ອັນຍັງພາແມ່ ພາເຮົາໝົດແລ້ວຫວາ? ແພປົກຫັ້ນນະ ແພ ແພປົກ. ຍັງທາງເທິງບ່ອນອັນນັ້ນ ຍັງໜ້ອຍດຽວ ເອົາມັນໜ້ອຍດຽວກໍໄດ້. ມືດລະ ມືດລະ. ເອົາຖັງຂຶ້ນແລ້ວກໍໄດນ້ຳໃສ່ເນາະ. ເດ້ ຖັງໂຕນີ້ ໄປໄດຢູ່ລຸ່ມລະຫ້າມຂຶ້ນເດີ. ໂຕນີ້ກໍໄດ້ຕິດໃໝ່ເນາະ ໄດ້ບໍ່ຕິດສ່ຳນີ້ ພໍດີເນາະ. ເອີ ໄດ້ກໍໄດ້ແຫຼະ. ມີແຕ່ສ່ຳນີ້. ເອົາ ຕານ ເອົານີ້ຂຶ້ນ. ຮະ? ເປີດບໍ່ຖືກ. ຊື້ອັນນັ້ນເລີຍແມ່ຕິກ. ຫຶ? ຊື້ປ້ຳໂອໂຕ້ເລີຍ. ແນວໃດ? ບໍ່ຕ້ອງໄດ້ເປີດສະວິດ ບໍ່ຕ້ອງຫຍັງ ເປີດກັອກ ແມ່ນມັນໃຊ້ເອງເລີຍ. ປ້ຳໂອໂຕ້ຄືຢູ່ເຮືອນພຸ້ນນະ. ແມ່ນຫວາ? ບໍ່ຮູ້ເດ້. ຈຸ່ມນ້ຳສ້າງແລ້ວມັນຈົບເລີຍນະ. ອັນນີ້ເປັນໄດ ໄດເປີດ ໄດ ສະໄໝຕະກີ້ ລ້າງແລ້ວ ອີ່ແມ່ລ້າງແລ້ວ. ຕໍ່ທໍ່ຕໍ່ຫຍັງ ເປີດກັອກແລ້ວມັນໄດ້ໂລດ. ຄຸ. ເອີ ມີ ຕ້ອງໄດ້ໃສ່ຄຸ ເພາະວ່າ ສີຂາວ ເອົາຄຸເຮົາໄປຕັກນ້ຳ ເຮົາບໍ່ຢາກອັນນັ້ນນະ ຕັກຫາ ທ່ຽວຕັກລົງ. ເອີ ຕັກຖອກເອົາ. ເອົາຄຸໂຕໃດແມ່? ຢູ່ຫ້ອງນ້ຳນີ້ຫວາ? ຄຸເຍີະເລີຍ. ເດ້ ຖັງດຳຫັ້ນເດ້ ໄດ້ບໍ່? ຖັງດຳຫັ້ນໄດ້ບໍ່? ເອີ ລ້າງກໍໄດ້ ລ້າງດີໆ ລ້າງນອກລ້າງໃນດີໆ ແລ້ວເອົາຖັງສີຟ້າໄປນຳ. ເອົາໄປອີກຫວາຫັ້ນ? ໂອ້ ບໍ່ມີບ່ອນໄວ້ກໍໄອ້ໂຕ້ຍ. ເອົາ ລະຄັນເອົາອັນນີ້ໄປລະຊິເອົາລົງຈັ່ງໃດ? ເອົາໃສ່ ໃສ່ ເອົາຄ້າຍລົງເດ້ ເອົາຄ້າຍລົງແລ້ວກໍເອົາຂຶ້ນມາ. ຮະ? ເອີ ເອົາໄປຖ່າຍຊື່ໆຫວາ? ເອີ ກໍດຽວວ່າເອົາໄປຕັ້ງພຸ້ນອີກ ມັນອັນນັ້ນ ມັນເຂົ້າ. ເອົາໄວ້ບ່ອນເດີ ທາງນ້ຳ ເອົາໄວ້ບ່ອນແຈໆພຸ້ນເລີຍ. ເອີ ເອົາໄວ້ບ່ອນແຈ ບ່ອນໄຟຫັ້ນ ເຕົາໄຟຫັ້ນ. ເຮົາຊິຂີ່ໂລດນະ. ລ້າງເອົາ ບໍ່ລ້າງກໍໄດ້ຕິ. ໂຕນັ້ນບໍ່ທັນໄດ້ລ້າງກໍຫັ້ນນະ. ເອົາ ດຽວເປີດນ້ຳ. ດຽວເຮັດເດີ ຊິໄປຊື້ດອກໄຟກ່ອນ. ເອີ ໂອເຄ ກະແຈຢູ່ຊິເດີ ຖາມຕຸ້ຍແມ. ເອົ້າ ຕານ ຊິເປີດນ້ຳເຮີ. ເປີດເລີຍ ບໍ່ໄດ້ຈັບຫວາ? ອົມໄວ້ບໍ່? ເອີ ເອົາແມ ເຄີຍເຮັດກໍ? ເອົາແລ້ວ ເຄີຍເຮັດ. ໂອ້ ມັນມາແຮງເດ້ເນາະ ຈົນລົງຄໍເອງເລີຍນະ. ໄອ້ລ້າງຖັງ ລ້າງຖັງອັນ ລ້າງມືກ່ອນ. ເອົາໄປຖ່າຍໃສ່ອັນນີ້ເນາະ ທ່ານກໍເອົາໂຕນີ້ລົງແລ້ວກະຖອກໃສ່ຫັ້ນບໍ? ແມ່ນ ຕັກເອົາ ຕັກປ່ຽນ. ປ້າຕົວນີ້ຫາຈະເອົາຜ້າ ເຈົ້າຢາງອີກເລີຍມັດນະ. ມັດຫຍັງ? ມັດຢາງມັດນີ້ກໍ ມັດອັນເດີ ພໍ່ຊິຂຽນລົງ. ເອີ ທໍ່ຫວາ? ບໍ່ ອັນນີ້ນະ ຕັດປົກປາກອັນນີ້ນະ. ແບບໃດຫວາ? ຄວາມໝາຍເອົາຜ້າອັດປາກຕົວນີ້ນະ ໝົດເລີຍຕິ. ຢ່າມັນ. ບໍ່ ເຮົາຊິບໍ່ໝົດເລີຍ. ບໍ່ດອກ ມັນບໍ່ເຫ່ຍປານນັ້ນດອກເນາະ. ເຮົາກໍບໍ່ໄດ້ໃສ່ເຕັມເຮ່ງປານນັ້ນ. ໃສ່ ເອົາເນາະ ມີຜ້າຢາງເນາະ ມັດດີໆ ໂອ້ຍ ນ້ຳເຟືອດອອກແລ້ວຄືໜູນເນາະ. ເຮົາກໍບໍ່ໃສ່ເຕັມເຮ່ງ ມັນບໍ່ເຟືອດເຮ່ງປານນັ້ນນະ. ຄ່ອຍໄປເອົາ ເປີດນ້ຳໃສ່ຖັງເດນີ້. ພໍຮອດຢູ່. ຮອດ. ໂຕະນີ້ນະກ່ອນເນາະ. ຮະ? ໂຕະເຮົາ ຖ່ານເຮົານີ້ ຖ່ານເຮົາ. ເອີ ເອົາຖ່ານໄປນຳ. ເອົາເຈົ້າເອງເດີ. ຮະ? ໂຕະເຈົ້າໄປ ເອົາຂຶ້ນນີ້ເລີຍ. ເອີ ເອົາຂຶ້ນໄປເລີຍ. ອ່ະ ປ້າເຮົາຢາມັນມີທາງ ຮະ? ມີທາງຈັບທີ່ໄວ້ເນາະ. ເອີ ແລ້ວກໍຢູ່ທາງຫຼັງ. ເປີດນ້ຳໃຫ້ກ່ອນ. ໂຕະຫັ້ນ ແລ້ວກໍໂຕະເຈົ້າ ຖ່ານ ເປົ່າຖ່ານເຮົາຊິເອົາໄປເລີຍປະ? ໄປເລີຍແຫຼະ. ໄປເລີຍ. ເອີ ເອົາໂຕະ ເອົາຖ່ານຂຶ້ນໄປເລີຍນະນີ້ນະ ໄວ້ນີ້. ແລ້ວມັນບໍ່ເຝົ້າ ເຮົາຄືອ້າຍເບິ່ງເລີຍນະ. ເຮົາເອົາປົກໄວ້ລຸ່ມຫັ້ນ ເອົາໄວ້ ເອີ ປົກໄວ້ລຸ່ມ ເອົາໄວ້ຫັ້ນ ແລ້ວກໍມື້ອື່ນເຮົາເອົາເຄື່ອງຂາຍຂຶ້ນໄປເລີຍ. ບໍ່ໄດ້ຟ້າວແລ້ວ ບໍ່ທັນເອົາເຄື່ອງຂາຍຂຶ້ນໄປ ມີແຕ່ເຄື່ອງອັນນີ້ນີ້ ບໍ່ເປັນເດີດອກ. ເອົາໂຕະເອົາໜ້າຂຶ້ນໄປນະ. ເອົາອັນໜັກໆນີ້ໄປ ມື້ອື່ນມີແຕ່ຂົນເຄື່ອງອັນທີ່ເຮົາຂາຍຫັ້ນໄປ ແລ້ວກໍແລ້ວນະ. ຖ້າເອົາລົດເຮົາໄປຄືເກົ່າເອີຍ. ຫື? ລົດເຮົາໄປກໍໄດ້. ເອົາໄປອັນເດີ ຂົນເຄື່ອງຂຶ້ນໄປຫັ້ນນະ ເພາະວ່າແນວຍາກໝົດລະເດ້. ມີແຕ່ມື້ອື່ນຂົນໄປ. ເອີ ຄັນຂົນໄປມື້ນີ້ກໍໄດ້ນອນເຝົ້າ. ເອີ ຊ່ວຍກັນສຽບເອັນ. ເອົ້າ ຄືບໍ່ໃສ່ຖົງຢາງໄປ? ປີ້ງຊີ້ນແລ້ວຫວາ? ຊິເອົາເວລາໄປປີ້ງຊີ້ນເດີຕິເອີຍ ຫົວໝຸ່ນສອງຄົນຢູ່ນີ້ນະ. ລອງບໍ່? ຈົນຊິຕາຍເນາະ. ເຮັດດຽວກໍບໍ່ກ້າໄປ ບໍ່ຢາກໄປໃສເລີຍ. ເອື້ອບຄືກັນບໍ່? ບໍ່ແຫຼະ. ເອົາຊິເອື້ອບພ້ອມກັນໄດ້ ເອື້ອບອັນລະຢ່າງກໍ ເອົາຊີ້ນ ວ່າແນວເນາະ. ອັນນີ້ເຮົາໃສ່ອັນນັ້ນ ບໍ່ໃສ່ ໃສ່ຄືກັນ ໄດ້ເນາະ. ໃສ່ອັນຫອມ ໃສ່ອັນ ໃສ່ບວກອັນນັ້ນ. ນີ້ເຮົາໄປປີ້ງເກືອໄປນວນຕ້ອງຕາມ. ໂອ້ໂຫ ປີ້ງສອງໄມ້ ຢ່າງລະສອງໄມ້ບໍ່? ບໍ່ເຍີະກວ່າດອກ. ນັ້ນແຫຼະ. ອັນນີ້ເດ້ ພໍດີແລ້ວຫວາ? ເອີ ຫ້າຕອນນະ. ອູ້ ຈັກໂມງມາຊິພາ ອັນນີ້ຫ້າຫວາ? ຕອນກະຫ້າເດ້. ກົ້ນນະໃຫຍ່ແທ້ ໃຫຍ່ຫວາ. ເອີ ແມ່ນ. ຄືບໍ່ມີກົ້ນນ້ອຍເນາະ? ໃສ່ສີ່ໃສ່ຫ້າພໍລະ. ຖ້າວ່າກົ້ນນ້ອຍຫ້າອັນນັ້ນກໍຄັກ. ຊິເດີ ເຕີໄຕອັນເດີທີ່ສຸດ ເອົາຈະໄປປີ້ງຊີ້ນ. ຕີນທຳທຽບແລ້ວແມ່ນ. ໂອ້ຍ ພໍເລີຍ ງານນີ້ຄືເອກເລີຍ. ເສັດແລ້ວລະ. ເອົາຢ່າງລະສອງ. ຊື້ເນາະ ມັນບໍ່ມີສອງ ມີອັນເດີອີກ ຫົວໃຈກໍມີຫວາ? ຫົວໃຈບໍ່ໄດ້ຫວາ? ຖ້າກິນນະ. ເອີ ຄືຫອມໆ. ດຽວເອົາໄປປີ້ງຊີມກັນນີ້. ເອີ ຊີມບັດນີ້ຊີມບໍ່? ຍັງ ບໍ່ມີອັນ ອ່ະ ບໍ່ໄດ້ດັງໄຟເທົ່າໃດ. ດັງ ບໍ່ມີນະ ລຸ້ນໄປຫາໝໍພຸ້ນແຫຼະ. ມີໜໍ່ໄລ່ແລ້ວບໍ່ເອົາໜໍ່ຫຍັງມາ. ອີແມ່ເຮັດຫຍັງຫັ້ນ? ໂອ້ ດຽວໜຶ້ງເຂົ້າກ່ອນລະຈຶ່ງຊີມ. ແຕ່ວ່າຕະຫຼາດຊອບແມ່ນ ຖ້າບໍ່ແຊບລະເອົາອອກມາໄວ້. ນີ້ຕິດກັບບໍ່ຕິດສະເຕົາ. ບໍ່ທັນລະຕິບໍ? ບໍ່ທັນລະ. ເອົາບໍ່ພາກັນຊີມແລ້ວນີ້. ກໍຊີມເຈະແຫຼະ. ບໍ່ ອັນຕິກເຂົາຈີ້ເຂົາເຮັດເທົ່າໃດຈັກອັນ? ອັນເດີຈັກອັນ? ຫ້າຕອນ. ຕອນເຮົາກັບຕອນເຂົາດຸ. ພໍດີແລ້ວນະ. ດັງແຕ່ເຕົານີ້ບໍ່? 5 ໂລ ໂລເທົ່າໃດ? ໄປຕິກ ຜ້າປູເຂົາເອົາເຮີຕິ. ມີຕຸ້ຍໄຕ. ໂອ້ ຜ້າບັດລືມໄປເລີຍນີ້ນະ. ແມ່ນບໍ່? ຕາຍ. ເອົາໄປອູ້ຊື້ເສີຍ. ຕູ້ຜ້າບັດ ໂຕເຍີະຫັ້ນເອົາໄປບໍ່ພໍ. ມັນບໍ່ພໍ ພັບເດ້. ມັນໃຫຍ່ເດ້ ໃຫຍ່ແລ້ວພັບມັນໜັກ ເຂົາບໍ່ເອົາຂຶ້ນຕິດຂ້າງໆ ມັນຊິຫັກ. ບໍ່ ມື້ຂ້ອຍເຮັດກໍໄດ້. ໂອ້ ຂໍແຕ່ຝົນຈະຕົກ. ນຳແມ່ໂອ ໂຕສີຟ້ານະ. ໂອເຄບໍ່ວະ? ອະນຸບາດເດີ ຫຼາຍຕິ ເຕັກຕອນ ຕອນ ໃຫຍ່ ອະນຸບາດເດີ ລ້າງໝົດເລີຍບໍ່? ສີ່ອັນ ເຂົາເຮັດເປັນບໍ່? ສີ່ບໍ່ຫັ້ນ ຕອນໃຫຍ່ທີ່ສຸດ ຕອນມາເຮັດເຂົາກໍບໍ່ເປັນ ສັບກັນ ຕ້ອຍໄດ້ໃຫຍ່. ເອີ ແມ່ນ. ອອໂຕ້ກໍຊິໄປເຂົ້າອະນຸບານ ອະນຸບານ ສອນໄດ້ຕຸ້ຍອະນຸບານໜຶ່ງ. ຈັບມືໄປ ເຂົາເປັນຢູ່ຫວາ? ໂຕມາໃໝ່ໆ ກະເຊັນ ອັນເດືອນໜຶ່ງສອງເດືອນໄປ ໃສ່ຊີ້ນໃສ່ໄຂ່ ເປັນອັນນັ້ນກົນກັນ ຂຽນເອງເອງບໍ່ເປັນ ແຕ່ເຂົາເຮັດເປັນ ລີດຕາມເຮົາ ຂີດຕາມເຮົາຂຽນ ແລ້ວເຮົາເຮັດເນາະ ສະໝອງເຂົາດີເດ້ ອະນຸບານໜຶ່ງ ເຂົາຈື່ໄດ້ງ່າຍໆ ແລ້ວກໍລືມໄວອີກ ຖ້າຮຽນສອງມື້ມັນກັບມາແລ້ວຍັງຕັ້ງກົກໃໝ່. ເຮັດເກີດໄດ້ເປັນທີໜຶ່ງເດ້ ດຽວນີ້ເປັນທີໜຶ່ງເດ້ ອະນຸບານສາມສອງປີ ອັນໃດກໍຂຽນອັນເກົ່າທຸກມື້ ທຸກມື້ຢູ່ຫັ້ນເນາະ. ແນວເກົ່າຫັ້ນແຫຼະ. ເພິ່ນຍັງກ່າຍໄດ໋ ບາດເພິ່ນກໍບໍ່ໄດ້ກ່າຍ ເພິ່ນກໍວ່າມີເກີນຄຶດກັບເລີກຂຽນເອົາເນາະ ລູກເພິ່ນນີ້ນະ ສະໝອງດີ ສະໝອງໄວຫັ້ນນະ ແລ້ວເພິ່ນວ່າຄູຫັ້ນເອົາແຕ່ແນວເກົ່າໆໃຫ້ລູກເພິ່ນຮຽນ ແລ້ວເພິ່ນລະບໍ່ຄຶດຊະວ່າເດັກນ້ອຍ 3 ປີ 4 ປີ ຊິຮຽນສ່ຳໃດ ຊິບັງຄັບເຂົາປານໃດ. ມັນຂຽນເປັນ ມັນເລົ່າອັນນີ້ນັ້ນເປັນ ກໍຖືວ່າມັນເກັ່ງເນາະ. ອັນນີ້ໄປເວົ້າວ່າໄດ້ເອົາລີ້ນແຈກແລ້ວຫວາ? ໄປເບິ່ງຄົນອື່ນມັນກໍຍັງບໍ່ໄດ້ ກໍໃກ້ຍັງນອນຈຸລະຊຽນ ຕຸ້ຍ ເປັນຂ່າວ ເສຍເລດ ມຶງສຽບນີ້ແລ້ວ ມຶງໄປນອນຊະ ສຽບນີ້ແລ້ວນະ. ເອີ ສຽບມາສາມອັນ ໄດ້ສາມເປີສາມອັນ. ປຸກໄດ້ສອງສາມແລ້ວກໍ ແມ່ນນະ ຈັກຊົ່ວໂມງແລ້ວ? ເອີ ຕີນມັນໄວຢູ່ຕີນ ອັນນີ້ດົນກັນເນາະ. ຂອງໝົດລະ ແຕ່ວ່າອະນຸບານ ພຸ້ນໆ ແຕ່ຊິເອົາອອໂຕ້ໄປບາດດຽວ ເອົາທິຊຊູມາໜຶ່ງ. ໂອ້ ໄດ້ສອນ ປ້າ ເຮົາມື້ນີ້ແຮງວຸ່ນ ມື້ອື່ນແຮງວຸ່ນ ມື້ອື່ນ ຖ້າເບິ່ງເດີ ຈັກຢູ່ກັນມື້ອື່ນ. ມື້ອື່ນຕື່ນເຊົ້າແລ້ວແຕ່ງກິນກັບ ມີເຂົ້າກິນໄວ້ໃຫ້ອີ່ແມ່ກັບອອໂຕ້ອີກ. ເອົາພໍດີໜ້ອຍເນາະ ໃຜທີ່ອອກ ໃຫຍ່ແທ້ ໃຫຍ່ຫຼັງຄາຫວາ? ຄັນຕອນໃຫຍ່ເຮົາກະ ເອົາໄດ້ສາມໄມ້ແລ້ວກໍເຈົ້າໄດ້ຈັກໄມ້ລະ? ພວກມຶງຈະນະ ເອົາໄຂ່ ເອົາເປັນ ເອົາຊີ້ນ ສຽບ ສຽບໄປ ໄຂ່ ໄຂ່. ເອີ ຊີ້ນເຮົາໃສ່ສາມຕອນ ສີ່ຕອນ ເພາະວ່າມີແຕ່ຊີ້ນ. ເຫັນເຂົາສຽບໄປຢູ່ພຸ້ນ ຕິດຕາມເຮົາຢູ່ບໍ່? ໂອ້ ເພິ່ນກໍບໍ່ຄວາມຮຽນກໍຊິ ເຂົາເຮັດອັນຢຳຈີນຂາຍ ສະໝັກບໍ່ໄດ້ຂາຍ ມັນໄວ້ຢູ່ໃນບ້ານເນາະ. ບໍ່ໄດ້ຂາຍຫວາ? ກໍບໍ່ເຫັນຄົນຄ່ອຍຊື້ນີ້ລະ ປ້າສຽບບໍ່ໄຫວແລ້ວດຽວນີ້. ແລ້ວຢູ່ຫວາ? ກະວ່າສຽບແລ້ວຢູ່ມື້ນີ້. ໂອ້ ກໍແລ້ວເດເນາະ ບໍ່ແລ້ວກໍຊິໄປຫາມັນ. ໂອ້ ບໍ່ແລ້ວກໍໄປຮັບເມຍລູກອີກເລີຍ. ແຈ່ວ ຂອງແມ່ແຈ່ວ ຂະໜາດສ່ຳນີ້ເດ້ນີ້ນະ ປ້າ ສ່ວນເຮົາຊິເອົາມາສິບຫ້າໜ່ວຍເດີ ຊິສຽບເລີຍ. ບໍ່ ໄປແຈ່ວໃສ່ນີ້ ໄປແຈ່ວວ່າກັນເດ້. ເອີ ແຈ່ວເພຍຢູ່. ມື້ອື່ນນີ້ໄອ້ປຸມານີ້ນະ. ເອົາ ມັນເປັນວຽກອີກບໍ່? ເອີ ໄອ້ປຸມາແລ້ວໄປເອົາເຄື່ອງມາແລ້ວມາເຮັດອີກນີ້ນະ. ເຮັດສຽບເອັນລະໄວ້ເລີຍ ບັດນີ້ບໍ່ວຸ່ນວາຍແລ້ວບັດນີ້ນະ. ເກັບງານແລ້ວ. ນ້ຳເຝີນ້ຳຫຍັງເຮົາເຮັດເອງເດີ. ມື້ອື່ນກໍເລີ່ມຕົ້ມ ຕົ້ມໜ້ອຍໜຶ່ງ. ນ້ຳເຝີໃດ? ເອີ ຕົ້ມໜ້ອຍໜຶ່ງພໍໄດ້ຂາຍ ແລ້ວກໍເຮັດເຂົ້າປຸ້ນໝໍ້ໜຶ່ງ. ໂອ້ຍ ເອົາແລ້ວ ບໍ່ຢາກໃຫ້ມັນເສຍ ເສຍ. ໄຂ່ ໄຂ່ກໍຕ້ອງໄດ້ລ້າງ ໜຶ້ງ ອຸ່ນເອົາ ໜຶ້ງແຕະໜຶ້ງກ່ອນບໍ? ເອີ ເຮັດຕິກຕັອກໄດ້ຫວາ? ເຮັດໄດ້ບໍ່? ຮະ? ເຮັດແທ້ ໄດ້ເງິນເຮັດເບິດນະ. ເຈົ້າກໍເຫັນຫວາ ເຂົາເຮັດຕອນນັ້ນ. ແມ່ກ້ຽງ ມື້ນັ້ນເຮົາເຮັດຫົວແຕ່ເຮັດກີ້ ຜູ້ເດີ ແມ່ກ້ຽງ ມື້ນັ້ນເຮົາຄືຈະຫົວຕອນເຮັດ ປີ້ງເຂົ້າຂາຍເວີຍ ປີ້ງໝູ ປີ້ງເຂົ້າແດ່. ອັນນີ້ປີ້ງກົ້ນປີ້ງຫຍັງ? ກໍວ່າປີໜຶ່ງ ປີ້ງເຂົ້າປີ້ງໝູໄດ້ຂາຍແທ້. ຊິມາລອງປີ້ງຊີມເບິ່ງວ່າມັນຊິແຊບບໍ່ ຊິພໍດີບໍ່. ຊີມກ່ອນແລ້ວຈຶ່ງຂາຍເນາະ. ເອົາຢ່າງລະສອງໄມ້ມາຊີມ. ອັນນີ້ເປັນປີ້ງເອັນ ປີ້ງເນື້ອງົວ. ອັນນີ້ແມ່ນປີ້ງອັນໄຕໄກ່. ອັນ ນນີ້ແມ່ນປີ້ງກົ້ນໄກ່ ຍັງມີປີ້ງຫົວໃຈອີກ ແຕ່ວ່າອັນສັ່ງຫົວໃຈມັນບໍ່ໄດ້ ຍັງສັ່ງໄປໃໝ່ຢູ່. ສັ່ງມາຢ່າງລະ 5 ໂລ ບໍ່ພໍ ເພາະວ່າຄົນອື່ນເຂົາເຈົ້າເອົາຫັ້ນນະ ຢ່າງລະ 10 ຢ່າງລະ 15 ຢ່າງລະ 20 ກໍເລີຍໄດ້ໄປສັ່ງໃໝ່ ຢ່າງລະ 15 ໂລອີກ. ມື້ອື່ນເຂົາເຈົ້າມາ ແລ້ວຍັງຊິໄດ້ອັນເອືອບ ແລ້ວກໍສຽບໃໝ່ອີກເດ້ນີ້. ດຽວຊິມາປີ້ງໂຕນີ້ຊີມເບິ່ງກ່ອນ ວ່າລົດຊາດຊິເປັນແນວໃດ. ແມ່ນມີນາກັບອັນຕຸ້ຍ ມີນາກັບຕຸ້ຍເຮັດ. ໂອ້ ຊິບໍ່ແຮງບໍ່ໄຟ ສຸກແລ້ວນີ້ເນາະ. ໂອ້ ຍັງ ປ້າ ມັນສຸກແລ້ວແມ່ ຊິເອົາສ່ຳໃດນີ້ນະ? ມາຊີມດູ. ນີ້ ອີແມ່ຫັ້ນ ຈົນໄໝ້ຈົນກອບພຸ້ນລະ ເພິ່ນຈຶ່ງວ່າສຸກ. ອັນນີ້ມັນເຕີໄກ່ ເປັນແນວໃດ? ແຊບຢູ່. ແຊບຫວາ? ພໍດີຫວາ? ບໍ່ຈາງ ບໍ່ຈືດອັນເດີຫວາ? ຊາມັນຈະຈາງໜ້ອຍໜຶ່ງ. ໄຫ ຍັງ ອັນນີ້ຍັງຊີ້ນນີ້ບຶດໜຶ່ງກໍສຸກແລ້ວນີ້. ເຂົ້າສຸກລະ ພໍດີໜຶ້ງເຂົ້າ ແລ້ວກໍຊິເຮັດເອາະໄກ່ກິນແລງ. ຢູ່ເທິງພຸ້ນຍັງສຽບເອັນຢູ່ເດ້ນະ ຍັງບໍ່ແລ້ວ ໂອ້ຍ ຍັງບັກຫຼາຍແຫຼະ. ສຸກແລ້ວນີ້ເນາະ. ໃສ່ຈານກ່ອນ. ຊີມແລ້ວຫວາ? ຍັງ ມີແຕ່ອີແມ່ຊີມ. ອະ ແມ່ວ່າແນວໃດ? ອີແມ່ວ່າແຊບ ແຕ່ວ່າຈາງໜ້ອຍໜຶ່ງ ເພິ່ນວ່າ ຈາງໜ້ອຍໜຶ່ງ. ລອງຊີມເບິ່ງດູ ຢາກຊີມອັນເອັນນີ້ນະ ໂຕໃດຫວາ? ຊີມ ເອີ ພໍດີແຊບອະ. ພໍດີບໍ່? ເຮົາກໍບໍ່ຈັກໃສ່ນີ້ ຄລິບເຮົາເບົາມືເກືອຂອງເຮົານະ. ໂອ້ຍ ເອົາຫຍັງ? ໂຈກລົງ ໝ້ຽງ ເຕີ. ເບົາເກືອ ເຈົ້າໜັກ ພໍດີ ປີ້ງເອັນແຊບ. ເຈົ້າຊິໜັກເປັນງົວ ສະໄຕໜັກ ໜັກເປັນງົວ ເອັນຫວາ. ເອັນ ມັນເປັນຊີ້ນ ມັນຈະຊີ້ນແລ້ວ ປີ້ງເອັນຫັ້ນແຫຼະ ແຕ່ວ່າມັນຈະຊີ້ນ ແຊບເນາະ. ຊີມກົ້ນໄໝ? ກົ້ນເຮົາແຈະແຊບ. ຍັງກົ້ນ ເອີ ເບິ່ງຊີມເຕີກ່ອນນະ. ອັນນີ້ຫວາ? ເກືອໃສ່ອີກ. ໂອ້ ເກືອໄປລະ ເອົາໃຫ້ໜ້ອຍ ເກືອອັນນີ້. ເຄັມ. ນີ້ແຫຼະ ອັນນີ້ເຕີ ເຕີນີ້ເກືອບເຄັມ. ເອີ ເນາະ. ພັນເລີຍແຈ່ວຫວານ. ໂອ້ ເຮົາລືມຊື້ເຂົ້າປຸ້ນມາໄວ້ ເຂົາເຈົ້າພັນ ເຂົາເຈົ້າຊື້. ເຂົ້າປຸ້ນບໍ່ໄດ້ສັ່ງຫວາ? ເອີ ຊີມກົ້ນໄກ່. ຄັນອີຈີ້ຕ້ອງຕື່ມນ້ຳຕານອີກດິ. ກົ້ນໄກ່ກໍບໍ່ດີ ໂອ້ ມີຫຍັງເອືອບແຊບເນາະ. ຜ້າແດດອັນນີ້ເທື່ອບິດາເລີຍເດີ. ແຊບ ແຊບ ກິນກັບນ້ຳແຈ່ວແລ້ວແຊບເລີຍນີ້. ເອີ ນ້ຳແຈ່ວກັບຜັກໄທເນາະ. ຄືທ່ານປາແຫຼງທ່ານ ປ້າມັກຕື້ໃຫ້ມີນາລະ. ຄັນອັນນັ້ນເນາະ ຄັນອັນຢູ່ບ້ານເຮົາ ມັນຄືຢູ່ວຽງເຮົາເຮັດຂາຍເນາະ. ແຕ່ວ່າເຮົາເຮັດຂາຍ ເຮົາບໍ່ໄດ້ເຮັດຫຼາຍປານນີ້ ເຮັດເທື່ອລະໂລ 2 ໂລຊີ້ນະ. ມີນາເຄີຍເຮັດຫວາ? ຂາຍເຄື່ອງຢູ່ບ້ານເຮົາຂາຍແຕ່ອັນ ເອີ ອຸ້ຍ ບໍ່ຢຽບມາ. ຜູ້ນີ້ເຮົາຂາຍໝົດ ເຮົາບໍ່ເຄີຍຂາຍຈັກປີ. ເຈົ້າກິນຫຍັງ? ແນ່ ສົມພໍ ຕີນນີ້ກູບໍ່ເອົາໄປຊື້. ຝີມືເກົ່ານະເນຍ ແມ່ ອັນແມ່ຄ້າເກົ່າ ຢູ່ໃສ? ເອົາແຊບ. ຍັງແຕ່ຕີນໄກ່ຫວາ? ແຊບແລ້ວ ແຊບ ແລ້ວ ແຊບແລ້ວລາບຕີນໄກ່. ດຽວຈະເອົາລອງໄປອັນນັ້ນກ່ອນ ໄປຊີມມັນກ່ອນ ດຽວຈະເອົາໄປປີ້ງອີກ. ຊິປີ້ງນຳຫວາ? ຍັງຫຼາຍຕິເອັນ ຊີ້ນມັນຊິຫຍາບຈັ່ງໃດ? ໄປອັນ ບອກເຂົາເຈົ້າຄ້າງົວຄ້າຄວາຍ ຊິເບິ່ງຕອນເຊົ້າມຶງ ເອົາຈັກໂລ ແນວລະຈັກໂລນີ້? ຊີ້ນະ ເອົາມາໃສ່ແຕ່ເຝີເຂົ້າປຽກຊິ. ເອີ ເອົາໂລໜຶ່ງໄດ້ບໍ່? ແຕ່ມື້ອື່ນບໍ່ຮູ້ວ່າຊິໄດ້ຂາຍບໍ່. ແພງກໍຄັນຊື້ອັນຫົວອັນຕົວນີ້ ຄັນບໍ່ສັ່ງເອົາອັນ ໂລມັນຫວາ? ຄັນບໍ່ໄປເບິ່ງຢູ່ຮ້ານ CP ເບິ່ງຢູ່ອັນນັ້ນກໍຕ້ອງ ງົວບ້ານເຮົານີ້ໂລໜຶ່ງ 140,000. 140,000. ດູກ ເອົາກະດູກ ເອົາດູກ ເອົາຊີ້ນແມ່ນບໍ່? ດູກຄັນໂລ ຊີ້ນໝູອີກ 10 ບໍ່ 80. ຊີ້ນໝູ ມື້ເອົາເລືອດໝູເດ້ ເອົາເລືອດໝູຈັກປະມານຈັກ 20 ພັນ. ເບິ່ງ ຄູ່ 20 ພັນ. ເອົາມາເຊີເນາະ ຂອບຄຸນ ເຮັດລາຄາຢູ່ບໍ່ ຂອບຄຸນ. ຍັງວະ ຍັງ. ຄັນເຮັດກໍມີຄົນຊື້ກໍ ເຂົາກາຍໄປກາຍມາ. ເອັກເອັດເອີຍ ເອັກເອັດໜ້ອຍໜຶ່ງເອົາ. ບໍ່ ດຶງຊື້ປານິນມາແດ່. ປາກະຊັງ ຊື້ມາ ເຮົາດຽວລາວຈົດໄວ້ ລາວຂຽນລົງໄວ້. ດຽວເອົາບິກ ເອົາປຶ້ມມາຈົດກ່ອນ ລືມ ລືມ. ອັນນີ້ອີ່ແມ່ຊິເຮັດເອາະໄກ່ສູ່ກິນແລງ ສູ່ເອື້ອຍອູ້ ມີນາ ຕົ້ນຕານ ໄອ້ໂຕ້ຍກິນ ກຸກກິກພ້ອມ. ມື້ນີ້ມາກັນຫຼາຍຄົນເລີຍມື້ນີ້. ໂອ້ ໄຟຄືບໍ່ລຸກເກາະ ໃສ່ລະອັນເປົ່າ. ເອາະໄກ່ສະໄຕອີ່ແມ່ ໃສ່ໜໍ່ໄມ້ສົ້ມມາເລີຍ. ອັນນີ້ປີ້ງຕີນໄກ່ ຊີມເບິ່ງ ເມື່ອກີ້ບໍ່ທັນໄດ້ປີ້ງ. ແຊບໆແຫຼະ ມີນາເອືອບ. ມີນາກັບນ້ອງ. ທ່ານເລີ່ມເບິດແລ້ວ ແມ່ນຫຍັງ? ຕູ້ສະເອາະ ເຮັດອັນ ຫອມບົວຢູ່ຕູ້ເຢັນ ຢູ່ຖັງນ້ຳກ້ອນຫັ້ນນະ. ເອົາໂຕະຢູ່ນີ້ໄປລະ ອັນນີ້ໄດ້ວາງໃສ່ພື້ນເລີຍ. ອັນນີ້ແມ່ນຫອມເອົາມາແຕ່ອັນນັ້ນເດ້ນີ້ນະ ກຸກກິກເອົາມາໃຫ້ແມ່ນບໍ່ແມ່? ຫອມຢູ່ສວນ. ໄດ້ຊື້ໄກ່ລະເຂົາເຈົ້າແຖມອັນນີ້ໃຫ້ພ້ອມ ນີ້ນະ ເຂົາເອີ້ນວ່າຢາຕົ້ມໄກ່ລາວສູງ ຢາຕົ້ມຄົນມົ້ງຫັ້ນນະ ມີຫຼາຍໆຊະນິດ ແຕ່ວ່າຫອມໆເດ້ນີ້ນະ ແຊບ. ກັບຫອມບົວ ຜັກສະຫຼັດລະແມ່ນອັນວັນທີ 19 ມັນຈຶ່ງລົກເອົາ. ເປັນເອາະໃສ່ໝາກແຂ່ນກະແຊບ. ຕຳເລີຍຕິ? ຈີ່ໃສ່ຫວາ? ຈີ່ກ່ອນ ຈັ່ງຫອມ. ຈີ່ໝາກແຂ່ນໃສ່. ໂປ ໂປ. ໂອ້ ເມື່ອຍໝົດມື້ຂະໜາດມື້ນີ້ ຂະໜາດເຮັດສ່ຳນີ້ໄດ້ນີ້ນະ. ຂາຍແທ້ໆ ຂາຍ ເຮັດເບິດມື້ເລີຍ. ໄອ້ໂຕ້ຍກັບອັນຕົ້ນຕານຍັງໄປໃສ່ດອກໄຟອີກຢູ່ຫັ້ນ. ຕອນອອກມາຫັ້ນເຂົາເຈົ້າມາຕໍ່ໄຟໃຫ້ລະ. ເຂົາມາຕໍ່ຄືຫວາ? ເຂົາເຈົ້າມາຕໍ່ລະເນາະ. ເຂົາບໍ່ແມ່ນຊ່າງ ເຂົາຈະໄປຕໍ່ໂລໂລເລເລ. ບໍ່ ຕໍ່ແບບວ່າບໍ່ອັນນັ້ນເລີຍ. ໄຟຫັ້ນກໍຍັງບໍ່ໄດ້ມອດດອກ ຕໍ່ຫັ້ນ ໂຫດສຸດ. ເຊະ ນ້ຳອີ່ຫຍັງຫັ້ນນະ? ນ້ຳລວກເຄື່ອງໃນອີ່ຫຍັງ ໃບເກືອ. ໄປແມ່ ໄປແມ່. ສູງພໍດີສຸກຫວາ? ຖ່ານມັນຄືວ່ານັ້ນນະ. ຖ່ານຫຍອບລົງ ຫຍອບລົງ. ເອົາຖ່ານໃສ່ອີກ ຕ້ອງຖ່ານແຫ້ງໆນະ. ຖ່ານໃສ່ອີກ. ເອົາຕົວດຽວ ຕົກ ມື້ອື່ນຕື່ນແຕ່ເຊົ້າໄປເບິ່ງຊີ້ນ ເບິ່ງກະດູກ. ໝູ ງົວ. ເອົາຂາຕັ້ງມັນ ປ້າ ມື້ນີ້ເຂົາເອົາມາ ໄປຈັກໂມງວະ? 6 ໂມງ. 5 ໂມງ 6 ໂມງ 6 ໂມງຊິເຫຼືອຫຍັງ ໃນຍາມບຸນ. ຜູ້ເດີຜູ້ຂາຍ ມື້ນີ້ແມ່ນໄທວັງຫຼວງ ແມ່ນນ້າສາວອີ ອັນໃດກໍ ອີບຸດຕິ ອີ ຝົນຕົກແລ້ວ. ມັກອັນໃດກໍມີໝົດລະ ບໍ່ຕຳ ເຜັດແຮງ. ສັ່ງແລ້ວ ເພິ່ນໄປວຽງມື້ນີ້ ວ່າ ເອັນຊ້ຳຊິສຽບ ຈົບ ຈົບນະ ຈົບເຮັດ ຈົບງານ ຈົບງານແລ້ວຈັ່ງຈ່າຍໝົດ. ດີເນາະ. ເອົາອັນເດີ ເອົາປີ້ງອີກຫວາ. ສະບາຍເນາະ. ນຽງເຂົ້າໃສ່ ບໍ່ໄດ້ໝາກເຂົ້າເບືອ ກໍເລີຍວ່າໄດ້ນຽງເຂົ້າໃສ່ອັນເອາະໄກ່ ນຽງແລ້ວກໍເອົາມາຕຳ ຕຳຫວາ ບໍ່ໄດ້ຕຳ. ຕຳແທ້ ບໍ່ຕຳເປື່ອຍ. ເຫັນເຂົາເຈົ້າເຮັດຈີ່ກໍເດ້ ຈີ່ເຂົ້າ ຈີ່ຈັ່ງຫອມ ຈີ່ແລ້ວເອົາມາຕຳ ຈີ່ຕົ້ມເລີຍ. ເອົາເປີດໝໍ້ດູ. ເອົາຕົ້ມແລ້ວຈຶ່ງເອົາມາຕຳ. ອັນນີ້ແມ່ນອີ່ແມ່ແຊນ ຕຳໝາກເຜັດໃສ່ລະ ຈີ່ໝາກເຜັດຕຳໃສ່ ຕົ້ມໜ້ອຍໜຶ່ງແລ້ວເອົາອອກມາຕຳ ວ່າຊັ້ນ ສູດເພິ່ນ. ອັນນີ້ແມ່ນເອົາມາປີ້ງອີກລະທຸກຄົນ ປີ້ງເທື່ອລະໜ້ອຍ ເທື່ອລະໜ້ອຍ. ອັນນີ້ຍັງບໍ່ສຸກຊ້ຳ ຊິປີ້ງກິນເຂົ້າແລງເລີຍ ແຊບ ມີນາເອື້ອຍແຊບ. ເອົາ ຕັດພາບມາຕອນແລ້ວເລີຍທຸກຄົນ ໂອ້ຍ ຕັ້ງໄມ້ ເພາະວ່າແບັດດັບມື້ກີ້ນີ້. ມີເອາະໄກ່ ປີ້ງເອັນເນາະ ແລ້ວກໍລວກຜັກກະຫຼ່ຳ ແລ້ວກໍແຈ່ວສົ້ມ. ເອາະໄກ່ສູດອີ່ແມ່ ເກືອແປ້ງນົວ ຈົບ. ແມ່ນລະ ມາລະຈົບບໍ່? ເອີ ໃສ່ໝາກແຄນ ແບບບໍ່ຕ້ອງໃສ່ອີ່ຫຍັງມາກມາຍ. ມື້ນີ້ກິນເຂົ້າຫຼາຍຄົນເລີຍ ມື້ນີ້ກິນເຂົ້າຊຸມກັນ. ຫາກໍກຽມເຄື່ອງນີ້ ກໍພາກັນສຽບແລ້ວນີ້ ຍັງບໍ່ແລ້ວອີກເດ້ນີ້ ຍັງຫຼາຍຢ່າງອີກ ແຕ່ວ່າພັກກິນເຂົ້າກ່ອນ. ໃສ່ມາຊີມແດ່ດູແມ່ ແມ່ ຫົວຊອກເງິນຈ່າຍຄ່ານ້ຳ ມາເດີທຸກຄົນ ກິນເຂົ້ານຳກັນເດີ ມີແຕ່ແນວແຊບໆມື້ນີ້. ກິນຫຼາຍຄົນອີກ ລ້າງດີເລີຍ ຂ້ອຍລະບໍ່ໄດ້ກິນ ໄກ່ລາດເປັນດີເດ້ ໄອ້ຕຸ້ຍບັງໝົດເລີຍ. ສັ່ງຮຽງຂ້າງກັນເລີຍ ຍັງມາບັງຢູ່. ບໍ່ຕັ້ງ ແຕ່ຢືນ ເອົາໄມ້ເອົາເນາະ. ບໍ່ນັ່ງແລ້ວ ແມ່ນັ່ງໂລດ. ເອີ ເດ້ ສຸດຕາຍເດ້. ເອີ ເອົາ ບໍ່ ບໍ່ນັ່ງ ຍັງນັ່ງວະ ວ່າແຕ່ງງານແລ້ວ ເອົາຕົວໄມ້ມານັ່ງ ເພື່ອໄດ້ໄປທາງຫຼັງ. ໂອ້ ເປີດວ່າ ແລ້ວບໍ່ເລື່ອງມາປີ້ງເນາະ ແຊບເນາະ ມາຫາໃນໂຕະເນາະ ນີ້ຢາເດ້ ເຊື່ອໄປໄດ້ເດ້ນີ້ ເຈົ້າເຊື່ອເຮົາວ່າເຮົາເຮັດ ເຊື່ອແລ້ວເນາະ ບໍ່ເຫັນເນາະ. ຕັ້ງໃນຄົວ ກໍແມ່ກໍບອກກິນບໍ່ເຄີຍອ່ານ ຍັກກໍຍັກ ໄດ້ເບິ່ງນຳ ໃຈ ງາມບໍ່ ງາມ. ແມ່ນັ່ງໃກ້ພໍ່ ຜູ້ດຽວຢືນເນາະ ບໍ່ເນາະ ໄປຊິໄດ້ ໄກເດ້ເນາະ ກິນເຂົ້າເຈົ້າຕັກເອົາແມ່ ເອີ ກໍຊິຢືນ ຕິກຕັ້ງກ້ອງເລີຍນະ ບໍ່ເຫັນເລີຍນະ. ເອົາ ເຈົ້າກໍຫາຜູ້ມາຢືນ ເຮົາຢືນນັ່ງ ເຂົ້າເຈົ້າ ເອີ ເອົາບັກຫຸ່ງມາເລີຍເດີ ເວລາອອກມາ ອ້າວ ເປັນໄກ່ແຊບ ມື້ອື່ນເດີ ຊິເອົາບັກກອກກັບບັກຫຸ່ງ ກອກຢູ່ໃສ ອັນນັ້ນລະຕົວໜຶ່ງ ໂອ້ ລອດ ໜ້າເຂົາໃສ່ ບໍ່ໄດ້ ບໍ່ໄດ້ ຕົ້ນຕົວນັ້ນນະ ກິນເຂົ້າເຈົ້າ ເອົາຕົ້ນເອົາເລີຍ ເອົາໂຕຢູ່ນານຫັ້ນເດີ ເອົາໄວ້ຫັ້ນນະ ເອົາໄປ ແມ່ນເອົາຢູ່ ອັນ ຮຽນເອົານະ ເອົາຕົວນັ້ນເດ້ ຕົວຢູ່ຂ້າງ ແປະອອກມາອີກ ບໍ່ມີແລ້ວ ຕົວນັ້ນ ເອົາ ບໍ່ໄດ້ຈົກຊັ້ນລະ ຈົກແລ້ວ ໝົດແລ້ວ ເຮົາບໍ່ເສຍໄປດ້ວຍ ກິນເຂົ້າເຈົ້າຊະເດນີ້ ເຂົ້າເຈົ້າ ມັນເກີນ ລືມເບິ່ງ ນີ້ຄືເຂົ້າລາວສູງມານ້ຳໃສ່ໄປແຊບກ່ອນ. ຮະ ມັນຫວານບໍ່? ແມ່ນ ເອີ ຫວານຄໍບໍ່? ຕຳເອົານ້ຳຕົ້ມຜັກ ນັ້ນແຫຼະ ເອົາລົງ ນ້ຳຕົ້ມຜັກກໍໄດ້ຢູ່ ນ້ຳລາຍເນາະ ບັກອ້າຍມັນໄປໂຮງຮຽນ ແມ່ເອົາເຄື່ອງໃຫ້ອ້າຍແດ່ ອ້າຍຊິກິນເຂົ້າແຊ່ນ້ຳ. ທີ່ຈິງແຊ່ນ້ຳມັນລົງຄໍດີຊື່ໆເນາະ ກິນແຕ່ເຂົ້າແທນ ມັນກິນງ່າຍ ເຂົາເຈົ້າເອົາບໍ່ແຄ່ເຂົ້ານີ້ກິນຫຼາຍໆ. ເອົ້າ ເປັນອີ່ຫຍັງ? ເຢັນເດ້ ເບົາຫຼາຍ ກິນຂີ້ ເອີ ກິນຂີງ ບໍ່ມີຮອດສຽງອະເດີ ອູ້ໄປເດ້. ບໍ່ໄຫວລະ. ເດິກມາລະສຽງຫາຍ ຂະໜາດບໍ່ໄດ້ກິນເບຍເດ້. ບໍ່ນັບບໍ່ຮູ້ໄດ້ຈັກໄມ້. ບໍ່ໄດ້ນັບເລີຍ. ເອີ ໄດ້ ບໍ່ກິນບໍ່ຕາຍ. ໃສ່ຖົງແລ້ວນັບ. ມັນຮ້ອນເດ້. ນັບກໍໃຫ້ເຈົ້າຮູ້ກໍ ເນາະ. ນ້ຳໃສ່ ບໍ່ໄດ້ ບໍ່ໄດ້. ເອົາໃສ່ຖົງແລ້ວຊິນັບແນວໃດບັດນີ້. ຈັກຊິໂລດ ບໍ່ໂລດ ມັນກໍມາເອົາອັນນັ້ນ ເຂົ້າໜຽວ ເອົາຈົງໃຫ້ແມ່. ຊິເອົາໄປໃສ່ຕູ້ອັນຟິດໄວ້ ອູ້ໄວ້ ເພາະວ່າຢ້ານມັນອັນ ຊິອັນນັ້ນຫັ້ນນະ ບໍ່ ມັນຊິເນົ່າ ເພາະວ່າຄວາມເຢັນມັນບໍ່ຮອດຫັ້ນນະ. ໄປຢູ່ເທິງແຫຼະ ໃສ່ໄວ້. ໄປຊື້ນ້ຳກ້ອນມາໃສ່ໄວ້ໄດ້ບໍ່? ເອີ ນັບກ່ອນບໍ່ ອູ້. ໄປກ່ອນ. ນັບກ່ອນບໍ່? ເນາະ ອັນນີ້ບໍ່ໄດ້ນັບບໍ່? ນັບມັນກະດີບໍ່? ຫຼາຍເລີຍພຸ້ນນະ. ນ້ອຍແລ້ວ. ຄືຈ່ອຍແທ້ ກິນປານນີ້. ກິນຫຼາຍ. ບໍ່ ມາຫາຜູ້ກິນອີກບໍ່? ໄປຊື້ຢາຖ່າຍທໍ່ມັນແມ່ນ. ເອີ ຊິແມ່ນ. ມາຫາຜູ້ກິນບາງແລ້ວມັນບໍ່ກິນ. ບໍ່ ໄອ້ໂຕ້ຍມາທີ່ເຕີ ຢ່າງລະ 5 ໂລ ມັນກໍຊິໄດ້ຈັກໄມ້. ບໍ່ ຈານຈ່ອຍແທ້ຈ່ອຍວ່າ. ຕົກເດີ. ແປດ 10. ຕົວນີ້ ເອີ ຕົວນີ້ ເອົາຈິກ ຊື່ແລ້ວເອົາອັນນີ້ ເອົາໄປປີ້ງຈັກໄມ້ອັນນີ້ນະ ໂກນນີ້ນະ ເອົາໄປອີກຊອງບໍ່? ແມ່ນ ເອົາໄປອີກ ດຽວລະເຈັດໄມ້. ເອີ ປີ້ງດຽວລະເຈັດໄມ້. ບໍ່ ແຕ່ວ່າຕີນໄກ່ເອົາໄປແຕ່ສາມ. ວ່າ ເຂົາອັນບໍ່ມີອັນນັ້ນຫວາ ມີອັນປົກ ອັນປົກຫັ້ນນະ. ໂອ້ຍ ຫຼາຍກວ່າ ອັນເວລາເຮົາປີ້ງເຮີມໆໜຶ່ງແລ້ວມ້ຽນແລ້ວມີນ້ຳປົກຫັ້ນນະ. ເອີ ແມ່ນຫຍັງເກາະ? ແບບວ່ານະ ມີແນວເປັນ ຮະ ເປັນງ່ອມຕິ. ເອີ ເຫັນປົກຫົວປົກ ເດ້ ເອົາຢູ່ຫັ້ນກໍຢູ່ຫັ້ນບໍ່ມີ. ປີໜ້າເຮັດອີກຢູ່ບໍ່ ປີໜ້າ? ຍັງ ປີນີ້ມັນຜ່ານກັບໄອ້ໂຕ້ເລີຍ. ໂອ້ ຖາມນີ້ລະ ປີໜ້າເຮັດອີກຢູ່ຫວາ? ເບິ່ງປີນີ້ກ່ອນເດີ. ສົມບັດເກົ່າກໍຍັງຫຼາຍເດ້ເນາະ. ເບິ່ງປີນີ້ກ່ອນ ຊິໄປແນວໃດ. ໂອ້ຍ ເວົ້າບໍ່ໄດ້ເດ້ ບາງທີຫັ້ນນະ ໄປອັນນ່າ ໄປເຊົ່າອັນໜ້າໂຮງຮຽນ ແລ້ວພາກັນເຮັດນຳກັນຕົວະ. ມັນຍາມ ມັນຍາມເລີຍນະ. ເຊົ່າໜ້າໂຮງຮຽນແຫຼະ. ໄປໄດ້ເສີ. ເອົ້າ ຢ່າລືມ ຢ່າຟ້າວລົງເດີ ບັດນີ້ເດີ 30. ໂອ້ຍ ຖ້ານັບກໍເລີຍກໍສຸກໆ ສະຫຼຸບແລ້ວ. ເຮົາກໍນັບແລ້ວເນາະ ຈຶ່ງຮູ້ວ່າຈັກໄມ້. ບໍ່ນັບຊິຮູ້. ຈຶ່ງຮູ້ວ່າຈຶ່ງນັ້ນຊິໄດ້ເງິນເທົ່າໃດ. ເຮົາຈະນັບ ເຮົາຈັ່ງຮູ້ ເຮົາກໍບັກອັນເບິ່ງຊີ້ນະ ມັນລົງໄດ້ ໄດ້ນະ. ຖ້າວ່າມັນນະ ຖ້າວ່າມັນບໍ່ໄດ້ ເຮົາກໍເຮັດແນວໃໝ່. ຢາກໄດ້ຫັ້ນໄດ້ 115 ອັນ. ນັບໄມ້ແຕ່ຕົ້ນໆນັ້ນ ກຳໄລງາມຍາກ. ໃຊ້ກຳໄລງາມຢູ່ ໄມ້ ໝົດໄມ້ຈັກຖົງ. ທີມໄດ້ແບບນີ້ໄມ້ຫັ້ນນະ. ດີແທ້ກັນ ດີແທ້ກັນແທ້ໄດ້ລະ. ນັບໄມ້ໄວ້ ສົມມຸດວ່າມັນກະວ່າຊິປະມານ 400 ປາຍ ເຮົາກໍນັບ 500 ໄວ້ ເຫຼືອໄມ້ຈັກໄມ້ກໍແມ່ນເຫຼືອສ່ຳຫັ້ນ. ແມ່ນ ໂອ້ ນັບໄປນັບໄປລະລົງ ລົງເລີຍດິ. ເວົ້າຫຼາຍບໍ່ ເວົ້າລົງເລີຍ. ຄືຈິງແມ່ຕິກບໍ່ລົງຈັກບາດ. 50 ແມ່ນບໍ່ຈິງເນາະ? ອ້າວ 50 ແມ່ນບໍ່? 60. ອາດຈະ 60 ຂອງ 60. ເອົາດິ ເອີ ນັບເປັນຊຸດໜຶ່ງກ່ອນ. ເອີ ເທົ່າກັບເຈົ້າກໍພ້ອມກັນ. ຖ້າປີໜ້າແມ່ແກ້ປາກຈັກເທື່ອ ນະ ທ່ານປາກຂາວ. ຖ້າເຄີຍປາກແຕກເທື່ອລະ. ມາລ້າງໄຂ່ເປັດທຸກຄົນ. ເອົ້າ ຄິດວ່າມັນອັນນັ້ນບັກຫຼາຍ ຕ້ອງໄດ້ແຊ່ອັນນີ້ເລີຍ. ຂີ້ເປັດບັກຫຼາຍໆນະ. ມັນແຕກ. ນີ້ຕິ ເອົາສະກັອດລ້າງ. ພວກອູ້ຕົ້ນຕານມີນາອີ່ຫຍັງເມືອບໍ່ຫຼາຍໂຕຢູ່ກິກນີ້ ຊິມາລ້າງໄຂ່. ເດິກແລ້ວກໍເມືອ. ອູ້ກໍຊິໄປເຮັດນ້ຳແຈ່ວຕິ. ໄອ້ເຕີມາເຮັດນ້ຳ ເປັນຄົນເຮັດນ້ຳເກັກຮວຍ. ໄຂ່ລູກໄຂ່ ຫຼືວ່າໄຂ່ຮ້າງຮັງ ໄຂ່ລູກເປັດຫວຽດຫັ້ນນະ. ອັນແຊ່ໃຫ້ມັນຈັກໜ້ອຍ ແລ້ວກະໃຫ້ມັນເປື່ອຍໜ້ອຍໜຶ່ງ ແລ້ວກະຖູ. ໂອ້ ຊິມາຖ່າຍ ເຈັບຫົວ. ເອີ ໄດ້ອອກ ສະກົດອັນນີ້ເປັນ ໂອເຄ. ຄັນບໍ່ແມ່ນອັນນີ້ເພິ່ນວ່ານັ້ນເດ້. ສູ້ໄດ້ແຕ່ ເອົາໃສ່ຫັ້ນເລີຍດູ. ອ້າວ ກໍລ້າງອີກນຳ. ເອົາຖົງມາໃສ່. ມັນກໍບໍ່ນັ້ນເລີຍເນາະ ມັນກໍບໍ່ແໜ້ນປານໃດເນາະ. ໄປຊອກ ຊອກຢູ່ຫັ້ນນະ ອ້າຍໂຕນອັນນັ້ນ. ແມ່ກໍມານີ້ ລ້າງແລ້ວໃສ່ນີ້ເລີຍ. ສະນັ້ນຖ້າມັນສະເດັດນ້ຳ ມັນກໍຈັ່ງອັນນັ້ນບໍ່? ຂີ້ມັນຫຼາຍໂພດ. ກໍຍັງຈະມີເຈັບຫົວ. ເຮັດໄດ້. ຊິ ໄປຊອກມາແມ່ ອັນລ້າງຖ້ວຍນີ້ ເອົາອັນໝໍ້ຫຸງເຂົ້າຫັ້ນມາແດ່ ມັນຕ່ຳນະ ສະຄູມັນສູງໂພດ. ນ້ອຍໆ ນະ. ເບີຫຍັງ? ເບີ 2 ບໍ່ໄດ້ຖາມ. ໂອ້ ເຟສບຸກຫຼາຍໆ. ເອົາເສັ້ນນ້ອຍກ່ອນແມ່ ລ້າງຍາກ. ເອົາເສັ້ນນີ້ແລ້ວຈັ່ງເອົານ້ຳຫົດລ້າງຕື່ມ. ຈະເອົາໄວ້ກໍໄດ້ ອັນນີ້ກໍໄດ້ ກ້ຽງແລ້ວແຫຼະ. 90 ໜ່ວຍ.